ລູກຫຼານຜູ້ໃດກະຢ່າເນາະພີ່ນ້ອງເນາະ ໃຫ້ເບິ່ງ ໃຫ້ຮັກສາດີໆເດີພີ່ນ້ອງເດີ ໂດຍສະເພາະໃກ້ທາງພີ່ນ້ອງ ໃກ້ຫົນຖອກຫົນທາງ ໃກ້ນ້ຳເນາະ ໃກ້ຫ້ວຍເນາະ ໃກ້ສະນ້ຳຈັ່ງຊີ້ພີ່ນ້ອງ ເປັນຕົ້ນເນາະ ໃຫ້ລະມັດລະວັງດີໆເນາະພີ່ນ້ອງເນາະ. ເດັກນ້ອຍເຂົາເຈົ້າຫັ້ນດື້ ກຳລັງດື້ ກຳລັງດ່ວງ ກຳລັງມ່ວນ ກຳລັງໄປເນາະພີ່ນ້ອງເນາະ. ເພາະສະນັ້ນແລ້ວໃຫ້ລະມັດລະວັງເນາະ ຖ້າເກີດເຫດມາແລ້ວເຮັດໃຫ້ເຮົາເສຍໃຈ ແລະ ໃຫ້ເຮົາຮູ້ສຶກຜິດໄດ້ເນາະພີ່ນ້ອງເນາະ ລະມັດລະວັງນຳກັນເດີ. ສະບາຍດີພີ່ນ້ອງປ້ອງປາຍເບິດສູ່ຜູ້ສູ່ຄົນ ພົບກັບຂ້າພະເຈົ້າບ່າວບ້ານດອນຄືເກົ່າພີ່ນ້ອງ. ມື້ນີ້ມາເວົ້າເລື່ອງເຫດສົດໆໃໝ່ໆພີ່ນ້ອງ ວັນທີ 15 ເດືອນ 2 2026 ພີ່ນ້ອງ. ມື້ນີ້ລາຍງານວ່າ ເດັກນ້ອຍສອງຄົນພີ່ນ້ອງ ເອື້ອຍນ້ອງເນາະ ເດັກນ້ອຍສອງຄົນຢູ່ຫົວດອນສັນ ເມືອງໂຂງ ແຂວງຈຳປາສັກພີ່ນ້ອງ ຕົກນ້ຳຕາຍພີ່ນ້ອງ ຫຼືເວົ້າວ່າລົງໄປຫຼິ້ນນ້ຳແຫຼະພີ່ນ້ອງ ຈັກໄປລົງໄປຫຼິ້ນຕອນໃດລະຫາບໍ່ເຫັນ ແລະແມ່ນໄປຈົມນ້ຳເສຍຊີວິດພີ່ນ້ອງ. ບໍ່ໝາຍຄວາມວ່າອັນຢູ່ບ້ານດອນບ້ານເກາະຊິລອຍນ້ຳເປັນແຕ່ນ້ອຍໆເດ້ ເພາະວ່າບາງເທື່ອນ້ຳເລິກເນາະ ລົງໄປຫຼິ້ນສອງເອື້ອຍນ້ອງບໍ່ຈັ່ງຊີ້ນະ ສອງອ້າຍນ້ອງຊີ້ ເວລາລົງໄປແລ້ວ ບັດນີ້ຜູ້ໜຶ່ງກໍເມື່ອຍເນາະ ລອຍບໍ່ຄ່ອຍເກັ່ງປານໃດ ຫຼືວ່າລັກສະນະແບບວ່າໄປຈ່ອງໄປລຶງກັນຊີ້ນະ ເຮົາກໍບໍ່ຮູ້ເນາະ ກໍອາດຊິເຮັດໃຫ້ຈົມນ້ຳເສຍຊີວິດເບິດທັງສອງ ກໍເປັນໄປໄດ້ເນາະພີ່ນ້ອງເນາະ. ພໍ່ແມ່ນີ້ ໂອ້ຍ ສຸດທີ່ຈະເສຍໃຈເນາະພີ່ນ້ອງເນາະ ສຸດທີ່ຈະເສຍໃຈເດ້ພີ່ນ້ອງ. ກຳລັງເບິ່ງ ກຳລັງແຍງ ກຳລັງໃຫຍ່ ກຳລັງສູງເນາະພີ່ນ້ອງເນາະ ມາເກີດເຫດຈັ່ງຊີ້ນີ້ເສຍໃຈແທ້ໆພີ່ນ້ອງເອີຍ. ຜູ້ໃດເປັນຜູ້ປົກຄອງ ເປັນພໍ່ເປັນແມ່ ກໍໃຫ້ລະມັດລະວັງແທ້ໆ ເບິ່ງແຍງດີໆລູກເຕົ້ານີ້ເນາະ. ໂດຍສະເພາະຄົນ ຊິໄລ່ມາໃຫ້ຟັງເນາະ ໂດຍສະເພາະຖ້າໄປໂຮງຮຽນເນາະ ກໍກຳຊັບຄູໃຫ້ຢ່າງດີໆເນາະ. ພີ່ນ້ອງຝັ່ງໄທບໍ່ຮູ້ວ່າເປັນຄືກັນບໍ່ ພີ່ນ້ອງຝັ່ງລາວກະຊິເປັນຄືກັນບໍ່ ລະຫວ່າງຝັ່ງໄທກັບຝັ່ງລາວ. ຖ້າກໍລະນີໄປໂຮງຮຽນນີ້ ເພິ່ນຈະຕັ້ງກຸ່ມຂອງຄູ ເພິ່ນຈະຕັ້ງກຸ່ມຜູ້ປົກຄອງຫັ້ນນະ ເວລາມີຫຍັງກະລາຍງານໃຫ້ເດັກຟັງ ໃຫ້ຮັບຮູ້ເນາະ. ຕົວຢ່າງວ່າຫົກລົ້ມບໍ່ ເຈັບປວດແນວໃດເນາະ ມີບັນຫາຫຍັງ ເພິ່ນກະຊິລາຍງານລົງໃນກຸ່ມລາຍ ກຸ່ມຫຍັງຫັ້ນນະພີ່ນ້ອງ. ກຸ່ມເຟສບຸກ ຫຼືກຸ່ມວັອດແອັບ ກໍວ່າກັນໄປເນາະພີ່ນ້ອງເນາະ. ສຳລັບເດັກນ້ອຍເນາະ ຖ້າວ່າກໍລະນີອັນໄປຮັບນີ້ເນາະ ໄປຮັບລູກນີ້ ຫຼືໄປຮັບເດັກນ້ອຍ ຖ້າກໍລະນີຜູ້ທີ່ບໍ່ເຄີຍໄປຮັບນີ້ ເພິ່ນຈະບໍ່ໃຫ້ເດ້ພີ່ນ້ອງ. ນະ ຄູອາຈານເພິ່ນຈະບໍ່ໃຫ້ເນາະພີ່ນ້ອງເນາະ. ດ້ວຍວ່າ ດ້ວຍເຫດຄວາມປອດໄພເນາະພີ່ນ້ອງເນາະ ບໍ່ຮູ້ວ່າໃຜມາຈັ່ງໃດ ຈັກຄົນດີຄົນຮ້າຍເນາະພີ່ນ້ອງເນາະ ຈັກແມ່ນຍາດມິດແທ້ບໍ່ເນາະພີ່ນ້ອງເນາະ. ເພາະສະນັ້ນແລ້ວຫັ້ນ ເພິ່ນຈະບໍ່ໃຫ້ງ່າຍໆເນາະພີ່ນ້ອງເນາະ ຖ້າບໍ່ໝັ້ນໃຈ ຖ້າບໍ່ຮັບຮູ້ວ່າເປັນລາບ່າວລາແພ້ວ ເປັນພໍ່ເປັນແມ່ ເປັນພີ່ຍາດຕິພີ່ນ້ອງເນາະ. ຄັນເປັນໄປໄດ້ ເພິ່ນຢາກໃຫ້ພໍ່ໃຫ້ແມ່ເອງເນາະ ໄປຮັບລູກຮັບເຕົ້າເນາະ ໂດຍສະເພາະຕັ້ງແຕ່ອະນຸບານເນາະ ອະນຸບານໄປເຖິງປະຖົມນີ້ແຫຼະ ໃນລະຫວ່າງປະຖົມນີ້ເນາະພີ່ນ້ອງເນາະ. ເພິ່ນບໍ່ໃຫ້ງ່າຍໆເດີພີ່ນ້ອງເດີ. ສຳລັບລູກເຕົ້າທີ່ວ່າໄປຝາກຮ່ຳຝາກຮຽນ ຖ້າວ່າກໍລະນີໄປສົ່ງໄປຮັບ ເພິ່ນບໍ່ຢາກໃຫ້ຄົນອື່ນເນາະ ໄປຮັບເນາະພີ່ນ້ອງເນາະ. ໄປສົ່ງກໍຍັງວ່າໄຄແດ່ເນາະ ກໍອາດຈະແມ່ນພໍ່ແມ່ນະ ແຕ່ວ່າຮັບນີ້ແຫຼະ ບາງເທື່ອຄັນເປັນຄົນອື່ນນີ້ ບໍ່ແມ່ນວ່າຊິໄປໃຫ້ໄດ້ງ່າຍໆເດ້ເນາະພີ່ນ້ອງ. ເພາະວ່າຂະໜາດຢູ່ໃນໂຮງຮຽນກໍຢູ່ໃນການປົກເບິ່ງແຍງຂອງຄູອາຈານຢ່າງດິບດີເນາະ ຢູ່ນຳການເບິ່ງແຍງດູແລຂອງອ້າຍຄູເອື້ອຍຄູຢ່າງດິບດີເນາະພີ່ນ້ອງເນາະ. ແຕ່ວ່າບ້ານນອກເຮົາ ກົງກັນຂ້າມ ບ້ານນອກເຮົາກະຄູບໍ່ຫຼາຍເນາະພີ່ນ້ອງເນາະ ອາດຊິເບິ່ງແຍງບໍ່ທົ່ວເຖິງ ກະອາດຊິເປັນໄປໄດ້ກະມີ ກໍບາງກໍລະນີນະພີ່ນ້ອງ. ເພາະວ່າເດັກນ້ອຍບ້ານນອກບາງເທື່ອກະບໍ່ຄືໃນເມືອງເນາະ ມັນດື້ ດື້ໃນເມືອງກະຈັ່ງໜຶ່ງເນາະ ຫຼືມີຂອງຫຼິ້ນຂອງຫຍັງເນາະ ໃນເດີ່ນໂຮງຮຽນກະຊິມີຂອງຫຼິ້ນຫຼາກຫຼາຍນະ. ແຕ່ວ່າບ້ານນອກກະສັ່ງໃຫ້ໄປແຫຼະ ຂຶ້ນກົກໄມ້ກົກຕອກ ກິນໝາກມ່ວງໝາກມັນ ກິນໝາກເດື່ອ ກິນໝາກກະທົງກະທັນ ໄດ້ລົງໜ້າລົງໃນ ເປັນ ໂດຍສະເພາະບ້ານບ່າວລອນ ເປັນບ້ານດອນບ້ານເກາະຊີ້ນະພີ່ນ້ອງ. ບາງເທື່ອກໍອາດຢ້ານລົງຫຼິ້ນນ້ຳຫຼິ້ນໃນນະພີ່ນ້ອງ ເພາະວ່າໂຮງຮຽນບາງເທື່ອກໍຢູ່ແຄມນ້ຳເດ້ພີ່ນ້ອງ ເວົ້າຄວາມຊື່ວ່າຢູ່ແຄມນ້ຳເດີພີ່ນ້ອງເດີ. ເພາະສະນັ້ນຫຍຸ້ງຍາກເນາະ ໃນການດູແລຮັກສານະພີ່ນ້ອງ ໃນຄູກະຂາດແຄນບໍ່ຫຼາຍນະພີ່ນ້ອງ ແຕ່ວ່ານັກຮຽນກະຕົວຢ່າງວ່າໃນຄູຜູ້ດຽວເນາະ ເອື້ອຍຄູຜູ້ດຽວ ເອື້ອຍຄູຜູ້ດຽວເນາະ ສອນສອງສາມຫ້ອງໄດ໋ພີ່ນ້ອງ ເບິ່ງແຍງນັກຮຽນນະພີ່ນ້ອງ. ເພາະສະນັ້ນແລ້ວ ໂອ້ຍ ພີ່ນ້ອງຝັ່ງໄທກໍອາດຊິເຫັນເນາະ ທີ່ວ່າມີຢູທູບເບີເພິ່ນໄປແຕ່ລະບ້ານລະທີ່ຊົນນະບົດນະພີ່ນ້ອງ ເຫັນຫຼາກຫຼາຍວິຖີຊີວິດນະພີ່ນ້ອງ ເດັກນ້ອຍຜູ້ທຸກຜູ້ຍາກ ກໍແບບນັ້ນແຫຼະພີ່ນ້ອງ. ຈັ່ງວ່າໄປຢູ່ໃນການເບິ່ງແຍງຂອງພໍ່ແມ່ນັກຮຽນ ໄປຢູ່ໃນການເບິ່ງແຍງຂອງເອື້ອຍຄູເນາະ ແມ່ຄູ ຫຼືວ່າອ້າຍຄູນີ້ກະອາດຊິບໍ່ທົ່ວເຖິງ ກະມີເນາະ ບາງບ່ອນບາງທີ່ ບາງເທື່ອກະຂາດແຄນຄູນະພີ່ນ້ອງ. ແຕ່ວ່າກະເຫດກະບໍ່ຄ່ອຍເກີດຮຸນແຮງປານໃດດອກພີ່ນ້ອງ ນານໆທີ ແຕ່ວ່າເປັນຄະຕິເຕືອນຫັ້ນນະພີ່ນ້ອງ. ເຮົາກໍບໍ່ສະຫຼາໃຈເນາະພີ່ນ້ອງເນາະ ວ່າຢ້ານວ່າຊິບໍ່ເກີດຫັ້ນນະ ເຮົາກໍລະມັດລະວັງ ລະມັດລະວັງໄວ້ກ່ອນເນາະພີ່ນ້ອງເນາະ. ເດັກນ້ອຍບາງຄົນກໍອາດຊິດື້ຊິດວງ ຂຶ້ນກົກໄມ້ກົກຕອກຕົກ ແຂນຫັກຂາຫັກເນາະ ຫຼືວ່າລົງນ້ຳລົງໃນກໍອາດຊິເປັນເຫດ ເຮັດໃຫ້ເກີດມີການສູນເສຍໄດ້ເນາະພີ່ນ້ອງເນາະ ຕົກນ້ຳຕົກໃນຈັ່ງຊີ້ນະພີ່ນ້ອງ. ແລ້ວປະການຕໍ່ມາກໍເລື່ອງຢູ່ໃກ້ຫົນຖອກຫົນທາງນີ້ເນາະພີ່ນ້ອງເນາະ ໃກ້ຫົນທາງນະພີ່ນ້ອງ ພໍ່ແມ່ກໍສະຫຼາໃຈຈັ່ງຊີ້ນະພີ່ນ້ອງ ປະໃຫ້ເດັກນ້ອຍຫຼິ້ນຢູ່ແຄມຫົນຖອກຫົນທາງ ບາດເທື່ອລົດມານະເນາະ ຫຼືວ່າແລ່ນໄປໃສ່ລົດ ຂະນະທີ່ລົດແລ່ນຢູ່ຫັ້ນນະພີ່ນ້ອງ ເຂົາເຈົ້າກໍເບກບໍ່ທັນໃດ໋ ບໍ່ຕີເຂົາເນາະພີ່ນ້ອງເນາະ ຕຳເອົາເນາະ ເກີດເຫດເຖິງແກ່ຊີວິດຈັ່ງຊີ້ ມັນກໍສູນເສຍ ເຮັດໃຫ້ເຮົາເສຍອົກເສຍໃຈແຫຼະເນາະພີ່ນ້ອງເນາະ ຄືເຮົາເຫັນໃນຂ່າວຫຼາຍໆບ່ອນຫຼາຍໆທີ່ແຫຼະເນາະພີ່ນ້ອງ. ແລະຕໍ່ມາຢູ່ໃກ້ນ້ຳໃກ້ໃນເດ້ພີ່ນ້ອງ ໃກ້ນ້ຳໃກ້ໃນ ກໍໃຫ້ລະມັດລະວັງແທ້ໆເດ້ພີ່ນ້ອງ ເບິ່ງແຍງຄັກໆ. ເພາະສະນັ້ນແຫຼະ ຄືເຫດທີ່ເກີດຂຶ້ນ ຄືເຮົາເວົ້ານີ້ແຫຼະ ຄືຢູ່ຫົວລອນສັນ ວັນທີ 15 ເດືອນ 2 2026 ສົດໆໃໝ່ໆມື້ນີ້ເດີພີ່ນ້ອງ ຕົກນ້ຳເສຍຊີວິດພີ່ນ້ອງ ສອງຄົນພີ່ນ້ອງ ລົງໄປຫຼິ້ນນ້ຳພີ່ນ້ອງ. ໂອ້ຍ ເປັນຕາເສຍໃຈ ເປັນຕາອີ່ຕົນເນາະພີ່ນ້ອງເນາະ ພໍ່ແມ່ຄືຊິເສຍອົກເສຍໃຈແຫຼະເນາະພີ່ນ້ອງເນາະ ລູກເຕົ້າທຳວຽກໃຫຍ່ມາບໍ່ແມ່ນງ່າຍເນາະພີ່ນ້ອງເນາະ ມາເສຍຊີວິດພ້ອມກັນສອງຄົນເດ້ພີ່ນ້ອງ. ເພາະສະນັ້ນລະມັດລະວັງເດີພີ່ນ້ອງເດີ ເປັນຄະຕິເຕືອນ. ແລະອັນຕໍ່ມາຢູ່ໃກ້ສານະພີ່ນ້ອງ ບ້ານເຮືອນຢູ່ໃກ້ສາ ແລະກຸດສາລ້ຽງປາລ້ຽງປູນະ ຢູ່ຖຽງຢູ່ໄຮ່ຢູ່ນາກໍວ່າກັນໄປເນາະພີ່ນ້ອງ. ບາງເທື່ອຫັ້ນຄືເຫດເກີດຢູ່ເມືອງໂຂງຄືກັນພີ່ນ້ອງ ກະໃຫຍ່ເຕີບແລ້ວໃດ໋ ແຕ່ວ່າຕົກນ້ຳມັນລອຍບໍ່ໄປບໍ່ມາ ຊິຂຶ້ນກໍຂຶ້ນບໍ່ໄດ້ ເພາະວ່າບາງເທື່ອເອົາລົດຈົກ ຈົກລົງເປັນສາ ເຮົາເຮັດເອງຫັ້ນນະ ບໍ່ແມ່ນສາທຳມະຊາດ ເວລາຊິຂຶ້ນເລີຍຫາບ່ອນຢຽບບໍ່ມີ ຕະເຫຼືອຕະກາຍເນາະ. ໂອ້ຍ ຄົນກຳລັງໃຫຍ່ ວ່າຊະ 5-6 ປີແລ້ວ ຍັງເສຍຊີວິດ ລອຍບໍ່ໄປບໍ່ມາ ລອຍຂຶ້ນບໍ່ໄດ້ ຈະໄປຕົກທ່າໃດເນາະ ຕົກລົງອັນນັ້ນສາຫັ້ນນະເນາະ ລ້ຽງປາຢູ່ຂ້າງເຮືອນເນາະພີ່ນ້ອງ ເສຍຊີວິດເດ້ພີ່ນ້ອງ. ເພາະສະນັ້ນ ໂອ້ຍ ລະມັດລະວັງແທ້ໆເດີພີ່ນ້ອງເດີ. ແລະເລື່ອງຕໍ່ມາກໍຄືເດັກນ້ອຍກຳລັງດື້ຫັ້ນນະ ເລື່ອງໜຶ່ງຄືອາວຸດເນາະພີ່ນ້ອງເນາະ ເປັນມີດເປັນພ້າອີ່ຫຍັງກໍແລ້ວແຕ່ເນາະ ເປັນໄຟຈັ່ງຊີ້ນະພີ່ນ້ອງ ປັກສຽບ ພັດຫຼອກພັດລົມຈັ່ງຊີ້ນະພີ່ນ້ອງ ຕູ້ຢອກຕູ້ເຢັນ ກໍວ່າກັນໄປເນາະ ເຄື່ອງໃຊ້ໄຟຟ້ານະພີ່ນ້ອງ ຫຼືກັບໄຟ ຫຼືວ່າເຄື່ອງທີ່ວ່າໄວຕໍ່ໄຟຫັ້ນນະເນາະພີ່ນ້ອງ. ມັນ ເດັກນ້ອຍບາງຄົນກໍຈັ່ງໄຫ້ໄດ້ ດື້ໄດ້ພີ່ນ້ອງເນາະ ເຄື່ອງຫຼິ້ນຂອງສອຍນະ ຂອງພໍ່ຂອງແມ່ ກໍເອົາໄປຫຼິ້ນເດ້ພີ່ນ້ອງ. ບາງເທື່ອເປັນມີດເປັນພ້າ ກໍອາດຊິໄປຫຼິ້ນ ແລ້ວມັນກໍຊິມີຄົມບາດເນາະ ກໍເປັນເຫດທີ່ນຳມາເຖິງຄວາມເຈັບປວດເນາະ ແລ້ວກໍອາດຊິເປັນໄຟ ເປັນນ້ຳມູກນ້ຳມັນຊີ້ນະພີ່ນ້ອງ ເປັນປັກສຽບ ເປັນພັດຫຼອກພັດລົມ ຕ້ອງຢູ່ໃນການເບິ່ງແຍງຂອງຜູ້ໃຫຍ່ຢ່າງໃກ້ຊິດທີ່ສຸດນະພີ່ນ້ອງ. ເພາະວ່າບາງເທື່ອກໍເປັນເຫດເຮັດໃຫ້ໄຟຊັອດເນາະ ໄຟຊັອດໄດ້ເນາະພີ່ນ້ອງເນາະ. ແມ້ແຕ່ຜູ້ໃຫຍ່ຍັງພາດເນາະ ຂະຍ້ອນເດັກນ້ອຍເນາະພີ່ນ້ອງເນາະ ຂະຍ້ອນວ່າເດັກນ້ອຍນະພີ່ນ້ອງ ຂະຍ້ອນວ່າເດັກນ້ອຍ ຖ້າເຮົາບໍ່ດູແລຮັກສາດີໆແທ້ໆ ກໍອາດຊິເປັນເຫດໄພເຮັດໃຫ້ເກີດມີເຫດໄດ້ເນາະພີ່ນ້ອງເນາະ. ຄືຄູ່ມື້ນີ້ກໍອັກຄີໄພເກີດຂຶ້ນຫຼາຍເນາະ ໄຟໄໝ້ເຮືອນຈັ່ງຊີ້ນະພີ່ນ້ອງ ໄຟຟ້າລັດວົງຈອນກໍວ່າກັນໄປ ຫຼືວ່າອາດຊິຕົ້ມໝໍ້ຕົ້ມນ້ຳ ຫຼືວ່າໃຊ້ໝໍ້ໄຟຟ້າຈັ່ງຊີ້ນະພີ່ນ້ອງ ອາດຊິຫຼົງຊິລືມ ແລ້ວມັນແຕກ ມັນລະເບີດ ຫຼືວ່າມັນແຫ້ງ ນ້ຳມັນຂອດ ມັນແຫ້ງໄປເບິດເນາະ ເຮົາຫຼົງ ເຮົາລືມ ເຮົາຕົ້ມໄວ້ນະພີ່ນ້ອງ. ໂຕນີ້ລະມັດລະວັງ ບ່າວລອນກໍຍັງເກືອບພາດໄດ້ເລີຍເນາະ ຕົ້ມແລ້ວລືມຫັ້ນນະພີ່ນ້ອງ. ແຕ່ວ່າຄິດຊວດໄດ້ ເພາະວ່າເຮົາບໍ່ໄດ້ໄປຢູ່ໃສ ເຮົາຢູ່ໃນຫ້ອງໃນເຮືອນແຫຼະ ແຕ່ວ່າເຮົາຫຼົງຫັ້ນນະ ຈົນຄິດວ່າ ເອົ້າ ເຮົາຕົ້ມນ້ຳບໍ່ ເຮົາຈັ່ງຮູ້ເມື່ອນະ ປາກົດວ່ານ້ຳຂອດ ນ້ຳແຫ້ງເບິດແລ້ວກໍມີ ກໍຍ້ອນວ່າຜູ້ຕົ້ມໄວ້ແລ້ວກໍໄປເຮັດວຽກແນວອື່ນນະພີ່ນ້ອງ. ລະມັດລະວັງໂຕນີ້ເນາະ ພີ່ນ້ອງເນາະ ມີບົດຮຽນເນາະ ມີບົດຮຽນ ມີຫຼາຍເນາະ ເປັນມາແລ້ວເນາະ ພີ່ນ້ອງເນາະ. ເພາະສະນັ້ນແລ້ວ ມື້ນີ້ກະບໍ່ມີຫຍັງຫຼາຍເນາະ ມາເວົ້າວ່າການສູນເສຍຫັ້ນແຫຼະເນາະ ກໍຄືເຫດເກີດຂຶ້ນເນາະ ເດັກນ້ອຍຕົກນ້ຳຢູ່ວໍລອນສັນເນາະ ເມືອງໂຂງ ແຂວງຈຳປາສັກ ແລ້ວກໍມາເຕືອນສະຕິຂອງພໍ່ແມ່ຜູ້ປົກຄອງທຸກຄົນ ໃຫ້ລະມັດລະວັງເບິ່ງແຍງເດັກນ້ອຍ ຫຼືວ່າລູກຫຼານລູກເຕົ້າໃຫ້ດີໆເນາະ ພີ່ນ້ອງເນາະ ເພື່ອຈະບໍ່ໃຫ້ເກີດເຫດຄືດັ່ງກ່າວເນາະ ການສູນເສຍ ເຮົາອາດຊິໂທດເຮົາເອງ ຫຼືອາດຊິເສຍໃຈຫັ້ນແຫຼະເນາະ ບໍ່ຈັກຊິວ່າແນວໃດເນາະ. ເພາະສະນັ້ນແຫຼະ ການສູນເສຍກໍເປັນສິ່ງທີ່ບໍ່ດີ ເພາະສະນັ້ນແຫຼະ ບ່າວລອນກໍຂໍອະໂຫສິກຳເນາະ ສຳລັບເວົ້າເລື່ອງໂຕນີ້ຫັ້ນນະ ເລື່ອງກ່າວເລື່ອງຂອງເພິ່ນເນາະ. ສຳລັບຜູ້ທີ່ວ່າສູນເສຍ ກໍຂໍ ຄອບຄົວຜູ້ສູນເສຍຫັ້ນເນາະ ກໍຂໍສະແດງຄວາມເສຍອົກເສຍໃຈເນາະ ເຫັນອົກເຫັນໃຈເນາະ ຂໍໃຫ້ຜູ້ທີ່ເພິ່ນເສຍໄປຫັ້ນເນາະ ກະໄປສູ່ສຸຄະຕິພົບທີ່ດີເນາະ ພີ່ນ້ອງເນາະ. ສະແດງຄວາມເສຍໃຈນຳຫຼາຍໆ ຕໍ່ຄອບຄົວທີ່ສູນເສຍລູກເຕົ້າເນາະ ພີ່ນ້ອງເນາະ. ບ່າວລອນມາເຕືອນສະຕິເດີ ພີ່ນ້ອງເດີ ສຳລັບມື້ນີ້ເດີ. ຄ່ຳຄືນມື້ນີ້ກະ ສຳລັບມື້ນີ້ກະ ບ່າວລອນກະຂອບອົກຂອບໃຈທີ່ເຂົ້າມາເບິ່ງເນາະ ມາຟັງເນາະ ບ່າວລອນເວົ້າເນາະ. ຝາກກົດໄລກົດແຊເດີ ພີ່ນ້ອງເດີ ກົດຕິດຕາມບ່າວລອນແດ່ເດີ. ສຳລັບມື້ນີ້ຂໍກ່າວຄຳວ່າສະບາຍດີພີ່ນ້ອງ. ເຈີກັນຄລິບໜ້າເດີ ພີ່ນ້ອງເດີ.